ຢາກໄດ້ຄອນເທັນຫຼາຍ ຈົນບໍ່ສົນໃຈສັງຄົມ, ໃຊ້ຄວາມຮຸນແຮງກັບເດັກ. ວັນທີ 20 ມີນາ 2025 ມີຜູ້ໃຊ້ຕິກຕັອກຊື່ວ່າ ວັນ 1696 ຖ່າຍຄລິບຄອນເທັນ ໂດຍມີລູກຢູ່ຂ້າງໆ, ແຕ່ໃນຂະນະທີ່ຖ່າຍຄລິບ, ຜູ້ກ່ຽວໄດ້ໃຊ້ຕີນຢັນໜ້າລູກຢ່າງຮຸນແຮງຈົນລົ້ມລົງ, ແຕ່ຜູ້ຖ່າຍກໍຖ່າຍຄລິບຕໍ່ຈົນຈົບ ແລະ ໂພສລົງໃນຕິກຕັອກ. ພາຍຫຼັງຄລິບດັ່ງກ່າວຖືກເຜີຍແຜ່ອອກໄປ, ຈົນກາຍເປັນກະແສວິພາກວິຈານໃນອອນລາຍ. ຫຼາຍຄົນໄດ້ເຂົ້າມາສະແດງຄວາມຄິດເຫັນບໍ່ເຫັນດີຕໍ່ພຶດຕິກຳດັ່ງກ່າວ ທີ່ໃຊ້ຄວາມຮຸນແຮງຕໍ່ເດັກ, ເປັນການກະທຳເກີນກວ່າເຫດ ຍ້ອນຢາກໄດ້ຄອນເທັນ. ເຖິງວ່າຈະເປັນແມ່ລູກກໍຕາມ, ແຕ່ຕ້ອງຄຳນຶງເຖິງພຶດຕິກຳສະທ້ອນຕໍ່ສັງຄົມທີ່ຖືກເຜີຍແຜ່ອອກໄປ. ຫຼາຍຄົນໄດ້ຝາກເຖິງໜ່ວຍງານທີ່ກ່ຽວຂ້ອງກັບສິດທິເດັກ ແລະ ເຈົ້າໜ້າທີ່ໃຫ້ກວດສອບພຶດຕິກຳດັ່ງກ່າວ, ເຊິ່ງຜ່ານມາບໍ່ແມ່ນມີແຕ່ຄລິບດຽວທີ່ໃຊ້ຄວາມຮຸນແຮງຕໍ່ເດັກ, ມີທັງການໃຊ້ຄຳເວົ້າທີ່ຮຸນແຮງ ແລະ ການສະແດງອອກໃນຮູບແບບຕ່າງໆຫຼາຍຄລິບ. ຫຼ້າສຸດ, ວັນທີ 24 ມີນາ 2025 ຜູ້ໃຊ້ຕິກຕັອກໄດ້ໂພສຄລິບຊີ້ແຈງຕື່ມຕໍ່ເຫດການດັ່ງກ່າວວ່າ, ຄລິບດັ່ງກ່າວບໍ່ໄດ້ລຶບ, ແຕ່ຖືກຕິກຕັອກແບນ ເນື່ອງຈາກຜິດກົດຊຸມຊົນ, ອອກແນວໃຊ້ຄວາມຮຸນແຮງຕໍ່ເດັກ. ບໍ່ຂໍແກ້ໂຕ, ບໍ່ຂໍອະທິບາຍ, ເພາະຈະຖືກດ່າອີກ, ເພາະມັນເປັນນິດໄສຂອງຄົນລາວບາງຄົນ. ມັນບໍ່ມີດອກຄຳສັ່ງສອນທີ່ດີ, ມີແຕ່ຄຳຢຽບ, ຄຳດ່າ, ຄຳດູຖູກ. ຄົນແບບນັ້ນເຂົາບໍ່ເອີ້ນວ່າຄົນດີດອກ, ເຂົາເອີ້ນຄົນຂີ້ອິດສາ, ຄົນຂີ້ອິດສາຄົນອື່ນ, ຄົນທີ່ວ່າເວົ້າວ່າຄົນອື່ນບໍ່ເຕັມ, ຄົນອື່ນຈັ່ງຊີ້ຈັ່ງຊັ້ນ, ແລະ ໄປສ່ອງເບິ່ງຕົວເອງແລ້ວບໍ່ວ່າເຕັມສ່ຳໃດ? ຢູ່ເຮືອນໃຜເຮືອນມັນເດີອີຫຼ້າ, ບັກຫຼ້າ. ໂອ້ ອີນັ້ນປາກແຊບເດີ, ຂ້ອຍເມັນມັນ ແລ້ວມັນດ່າຂ້ອຍ. ສະຕິຈ້າ! ກັບມຶງກໍຄົນຄືກັນ, ຊິໃຫ້ດ່າຢ່າງດຽວ, ດ່າກັບຕົວະ. ບໍ່ແມ່ນແມ່ພະແມ່ຊີຈະໃຫ້ໄປເປີຢູ່ຫັ້ນ, ເຫັນຄົນອື່ນດ່າຕົວເອງແລ້ວກໍຊິນັ່ງຍິ້ມ. ຄັນເວົ້າປ່ອຍຄລິບນີ້ອອກໄປ ດ່າອີກ. ຢາກເກາະຫວາ? ຂໍໂທດເດີ ຖາມຕົງ. ຈາກຄລິບທີ່ອອກມາຊີ້ແຈງທັງໝົດ, ບໍ່ມີຄຳວ່າຂໍໂທດສັງຄົມ, ບໍ່ມີຄຳວ່າຈະປ່ຽນແປງ, ບໍ່ມີຄຳວ່າຈະບໍ່ເຮັດຄືເກົ່າ, ແຕ່ສຸດທ້າຍກໍລົງດ້ວຍການຂາຍສິນຄ້າ. ຈາກຄລິບດັ່ງກ່າວ, ມີຄົນເຂົ້າມາສະແດງຄວາມຄິດເຫັນ, ຜູ້ກ່ຽວກໍຕອບກັບດ້ວຍຄຳຮຸນແຮງ, ເນັ້ນແຕ່ຄອນເທັນ, ເນັ້ນຄົນເຂົ້າເຖິງ, ບໍ່ສົນໃຈສັງຄົມວ່າຈະຄິດແນວໃດ. ການສ້າງຄອນເທັນ ຫຼື ການໂຄສະນາຂາຍສິນຄ້າ, ສິ່ງທີ່ຕ້ອງຄຳນຶງເຖິງກໍຄືຜົນສະທ້ອນຕໍ່ສັງຄົມ, ຄວາມຮັບຜິດຊອບຕໍ່ຜູ້ບໍລິໂພກ ແລະ ຜົນກະທົບ. ຖ້າຫາກຜູ້ຂາຍສິນຄ້າບໍ່ສົນຕໍ່ພຶດຕິກຳ, ບໍ່ມີຄວາມຮັບຜິດຊອບ, ສິ່ງທີ່ຂາຍກໍຈະໄຮ້ຄ່າໄປນຳ. ຝາກໄວ້ໃຫ້ຄິດ ແລະ ຝາກເຖິງໜ່ວຍງານທີ່ກ່ຽວຂ້ອງກວດສອບພຶດຕິກຳຂອງຜູ້ກ່ຽວດ້ວຍ, ເພື່ອບໍ່ໃຫ້ເປັນແບບຢ່າງທີ່ບໍ່ດີຕໍ່ສັງຄົມ ແລະ ກໍ່ໃຫ້ເກີດມີການຮຽນແບບໃນອະນາຄົດ ທີ່ສົ່ງຜົນກະທົບຕໍ່ເດັກໂດຍກົງ.